ວິທີແກ້ໄຂໜ້າກະດາດຕິດກັນ ຫຼື ຂອບກະດາດຫາຍໃນ Microsoft Word ໃຫ້ເພື່ອນໆໃຊ້ວິທີແກ້ໄຂແບບນີ້ເດີ້. ຈາກຕົວຢ່າງຂ້າງເທິງຈະເປັນໜ້າໜຶ່ງ ໜ້າສອງ ກະດາດຕິດກັນແບບນີ້, ໜ້າສາມ ໜ້າສີ່ກໍຕິດກັນເໝືອນກັນ. ຖ້າເພື່ອນໆຄົນໃດພົບບັນຫາແບບນີ້ ສັກຈະມາບອກວິທີແກ້. ວິທີແກ້ກໍງ່າຍໆເລີຍ. ຂັ້ນຕອນແລກເລີຍ ໃຫ້ເຮົານຳເມົາສ໌ມາຢູ່ເຄິ່ງກາງລະຫວ່າງໜ້າກະດາດ. ໂອເຄ. ໃຫ້ມັນຂຶ້ນສັນຍະລັກແບບນີ້. ຖ້າຂຶ້ນແບບນີ້ແລ້ວ ໃຫ້ເຮົາດັບເບິນຄລິກເມົາສ໌ຊ້າຍໜຶ່ງຄັ້ງ. ຈາກນັ້ນການສະແດງຜົນໜ້າກະດາດກໍຈະບໍ່ຕິດກັນ ແລະ ກັບມາເປັນປົກກະຕິໃຫ້ເຮົາໃຊ້ງານແລ້ວ. A few moments later. ເຊິ່ງນີ້ກໍເປັນພຽງການສະແດງຜົນໃນເວລາເຮົາເຮັດວຽກ. ຖ້າຢາກໃຫ້ໜ້າກະດາດຕິດກັນເໝືອນເດີມ ກໍໃຫ້ເຮົານຳເມົາສ໌ໄປວາງໄວ້ບ່ອນເຄິ່ງກາງລະຫວ່າງໜ້າກະດາດ. ຈາກນັ້ນໃຫ້ເຮົາດັບເບິນຄລິກເມົາສ໌ຊ້າຍ. ໜ້າກະດາດກໍຈະຕິດກັນແລ້ວ. ບາງຄົນກໍອາດຈະສະດວກໃນການໃຊ້ງານໜ້າກະດາດຕິດກັນ. ເພື່ອນໆກໍສາມາດນຳເອົາວິທີນີ້ໄປປັບໃຊ້ກັນໄດ້. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບເພື່ອນໆ. ແລ້ວພົບກັນໃໝ່ໃນຄລິບໜ້າ. ບາຍບາຍ.